ກຳລັງເດີນທາງ, ຂໍໃຫ້ເດີນທາງຕະຫຼອດປອດໄພ ຮອດຈຸດໝາຍປາຍທາງເດີ້. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍ. ຄລິບນີ້ຄູອໍຈະໄປຝັ່ງແມ່ຂອງ, ຕອນນີ້ຢູ່ທີ່ດ່ານສາກົນ ຫຼືວ່າດ່ານສາກົນຂົວມິດຕະພາບສີ່ ຫ້ວຍຊາຍ ຊຽງຂອງນັ້ນເອງເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລ ກົດແຊ ຄອມເມັນ ທັກທາຍຄູອໍແດ່ວ່າເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດ ໜາວບໍ່ເນາະ. ອາກາດປ່ຽນແປງ ຢ່າລືມຮັກສາສຸຂະພາບກັນແດ່ເດີ້ ດຽວຈະບໍ່ສະບາຍຄືຄູອໍເນາະ. ຄລິບນີ້ຄູອໍຈະມາຕໍ່ຢາຢູ່ຝັ່ງຊຽງຂອງ, ແຕ່ຕອນນີ້ມາຝາກລົດກ່ອນ. ທຸກຄັ້ງເນາະ ຄູອໍມາຈະມາຝາກລົດຢູ່ບ່ອນນີ້. ຖ້າວ່າບາງເທື່ອ ຖ້າວ່າໄດ້ໄປນຳເພື່ອນ ຫຼືວ່າໝູ່ ຄູອໍກໍຈະບໍ່ເອົາລົດມາເນາະ, ແຕ່ບາງເທື່ອກໍເອົາລົດມາ ແລ້ວກໍມາຝາກຢູ່ບ່ອນນີ້ເນາະ. ຄ່າຝາກ 5000 ກີບຕໍ່ຄັ້ງເນາະ ຖ້າວ່າໄປກັບ, ຖ້າວ່າຄ້າງຄືນກະຄືນລະ 15000 ກີບເນາະ, ກະຖືວ່າບໍ່ແພງເນາະທຸກຄົນ ຄ່າຝາກລົດເນາະ. ແລ້ວຄູອໍກະຍ່າງມາກະພຸ້ນເນາະ ຈຸດໝາຍປາຍທາງດ່ານ ແລະ ໂຕທີ່ວ່າຄູອໍຖ່າຍນີ້ ອັນສີເຫຼືອງໆພຸ້ນ ອັນຕຶກສີເຫຼືອງໆພຸ້ນແມ່ນໂຮງແຮມເນາະ ເຊິ່ງເປັນຂອງເກົາຫຼີ, ແຕ່ວ່າດຽວນີ້ຄູອໍກໍບໍ່ຮູ້ວ່າເພິ່ນດຳເນີນກິດຈະການຢູ່ບໍ່ເນາະ. ຄູອໍຢູ່ນີ້ລະລາເນາະ, ຄູອໍກໍບໍ່ຮູ້ເລື່ອງເລີຍວ່າເຂົາຍັງດຳເນີນກິດຈະການຫຼືບໍ່ເນາະ. ຄູອໍບໍ່ເຄີຍໄປບ່ອນນັ້ນຈັກເທື່ອ. ມາ ຖ້າວ່າເຮົາບໍ່ຢາກຝາກລົດເສຍເງິນ ເຮົາກໍມາຝາກຢູ່ນີ້ເນາະ, ເພາະວ່າມີບ່ອນຝາກລົດໃຫ້ຢູ່, ແຕ່ວ່າຄູອໍບໍ່ໝັ້ນໃຈ ກໍເລີຍໄປຝາກໃຫ້ຄົນເຝົ້າໃຫ້ຫັ້ນນະ, ເພາະວ່າຄູອໍເຄີຍສູນເສຍລົດຈັກ ຫຼືວ່າລົດມໍເຕີໄຊແລ້ວສອງຄັນເນາະ, ຄູອໍກໍເລີຍບໍ່ໝັ້ນໃຈ. ມາແລ້ວເນາະ ຄູອໍມາຊື້ປີ ຫຼືວ່າມາຊື້ຕົວນັ້ນເອງ, ພາສາລາວເອີ້ນວ່າປີລົດເນາະ, ພາສາໄທກະຕົວລົດນັ້ນເອງເນາະ. 20000 ກີບເນາະທຸກຄົນ, ຈາກຫ້ວຍຊາຍໄປຊຽງຂອງກະ ຄ່າລົດກະ 20000 ກີບ, ແຕ່ຖ້າວ່າທຽບເປັນເງິນໄທກໍປະມານ 25 ບາດເນາະ. ຖ້າວ່າຄືຄູອໍມາຊື້ ຖ້າຕອນກັບເນາະ ຊື້ຈາກຊຽງຂອງກັບມາຫ້ວຍຊາຍກໍ 25 ບາດ. ຄູອໍກໍມານັ່ງຖ້າເນາະ ຖ້າຄົນ, ຖ້າວ່າຄົນບໍ່ພໍຂຶ້ນລົດເນາະ ບໍ່ເຕັມລົດ ເຂົາເຈົ້າກໍຈະບໍ່ອອກລົດໃຫ້ເທື່ອ ບໍ່ອອກລົດເທື່ອຫັ້ນນະ. ຄູອໍກໍເລີຍຖ້າເນາະ, ຖ້າວ່າຢາກເຂົ້າຫ້ອງນ້ຳກໍພຸ້ນ ທາງຫຼັງ ຢູ່ຫຼັງລົດສອງຄັນ ລົດສີຂຽວສອງຄັນນີ້ເນາະ, ທາງໄປຫ້ອງນ້ຳກໍຈະໄປທາງນັ້ນ. ນີ້ກໍຈະເປັນລົດທີ່ວ່າຄູອໍຈະໄດ້ຂຶ້ນເນາະ ໄປທາງຝັ່ງໄທ. ມາຖ້າເນາະ ກໍມີພີ່ນ້ອງຊາວໄທກໍຫຼາຍເນາະ ກຳລັງຈະຂ້າມຝັ່ງໄປປະເທດໄທເນາະ ເດີນທາງກັບປະເທດ. ຄູອໍກໍບໍ່ຮູ້ວ່າເພິ່ນມາທ່ຽວ ຫຼືວ່າເພິ່ນມາຢາມພີ່ນ້ອງເນາະ. ອັນນີ້ກະຍັງຢູ່ຝັ່ງລາວ ກຳລັງຂຶ້ນລົດເນາະ ພາກັນຂຶ້ນລົດ. ລືມເກັບປີລົດ ຢ້ານບໍ່ໄດ້ຂຶ້ນລົດ ກະຍື່ນປີລົດ ຫຼືວ່າຕົວລົດໃຫ້ໂຊເຟີເນາະ ແລ້ວກະເດີນທາງ. ຕຶກແຟດນີ້ກະເຫັນເຂົາກໍ່ສ້າງ ແຕ່ຍັງບໍ່ແລ້ວເທື່ອເນາະ. ອັນນີ້ເຂົາເອີ້ນວ່າຕຶກແຟດ. ອັນນີ້ທາງໄປຊຽງຂອງ ຂ້າມຂົວ ຫຼືວ່າຂ້າມສະພານລາວໄທ ກຳລັງເດີນທາງ. ກໍມາຝັ່ງໄທຕະຫຼອດເນາະ ມາທັງມາທ່ຽວ ແລ້ວກໍມາກວດສຸຂະພາບນີ້ແຫຼະ. ເລື່ອງທີ່ຂໍມາຝັ່ງໄທກໍມີຢູ່ສອງເລື່ອງເນາະ ສອງເຫດຜົນທີ່ວ່າມາເນາະທຸກຄົນ. ນີ້ກໍຄືແມ່ນ້ຳຂອງ ຍັງເປັນຝັ່ງລາວ ນີ້ຝັ່ງໄທມາຮອດແລ້ວ. ມາກໍຄືໜຶ່ງ ມາທ່ຽວ ມັກຮັກໃນເມືອງໄທເນາະ ປະເທດໄທ ຄົນໄທບໍລິການດີໆເນາະ. ອັນນີ້ຄືປະທັບໃຈ ເຫດຜົນທີໜຶ່ງທີ່ມາປະເທດໄທ. ສອງກໍຄື ມາເພາະວ່າສຸຂະພາບບໍ່ແຂງແຮງ ຫຼືວ່າເຈັບປ່ວຍ ໄຂ້ນີ້ລະມາກວດທາງຝັ່ງໄທ ແລ້ວກະໄດ້ມາ ເພາະວ່າຄູອໍມາຕະຫຼອດເນາະ. ຕອນທີ່ວ່າຄູອໍສອນບໍ່ໄດ້ບັນຈຸລັດຖະກອນ ສະໄໝນັ້ນສອນມາຟຣີເນາະ ສອນຟຣີ 4-5 ປີ ບໍ່ໄດ້ບັນຈຸລັດຖະກອນ ບໍ່ໄດ້ບັນຈຸເຂົ້າລັດຖະກອນ ຄູອໍສອນຟຣີຫັ້ນ ຄູອໍຄຽດເນາະ ຄິດຫຼາຍ ເປັນໂລກຄຽດ ເປັນໄມເກຣນ ໄປຄລີນິກເນາະ ໄປຄລີນິກຕະຫຼອດ ຄູອໍຈົນເຄີຍທາງເລີຍວ່າໄປຕ້ອງເຮັດແນວໃດແດ່ ບັດໃບ ດັງໜັງສືເດີນທາງຕ້ອງເຮັດແນວໃດຫັ້ນນະ ຈົນມາເຮັດພາສະປອດຫັ້ນນະທຸກຄົນ. ເປັນຫຍັງຈຶ່ງຄຽດເນາະ ເພາະວ່າໄປສອນຕ່າງແຂວງ ເອີຍ ບໍ່ແມ່ນຕ່າງແຂວງເນາະ ຕ່າງເມືອງເນາະ ພາສາໄທກໍຕ່າງອຳເພີ ໄປສອນຕ່າງອຳເພີ ແລ້ວກະບໍ່ໄດ້ລັດ ບໍ່ມີເງິນເດືອນ ແລ້ວກະການເດີນທາງກະລຳບາກຫັ້ນນະ ເກີດຄວາມຄຽດເນາະ ການຢູ່ອາໄສກະລຳບາກ ກະເລີຍຄຽດມາຝັ່ງໄທເນາະ ມາກວດສຸຂະພາບ. ເທື່ອນີ້ກະຄູອໍກໍມາຕໍ່ຢາເນາະ ແລ້ວຄູອໍກໍມາຊື້ຕົວທີ່ຈະໄປໂຮງພະຍາບານເນາະ. ຄັ້ງນີ້ຄູອໍໄປໂຮງພະຍາບານ ຄູອໍໄປໂຮງພະຍາບານ ຖ້າວ່າເຮົາໄປກັບເນາະ ຄ່າລົດກະຈະປະມານຢູ່ 120 ບາດ 120 ບາດນັ້ນເອງເນາະທຸກຄົນ. ກະຖືວ່າບໍ່ແພງເນາະ ເຮົາຈະໄປທາງໃດກະໄດ້ຫັ້ນນະ ເຂົາຈະບໍ່ຄິດເພີ່ມເນາະ. ຖ້າວ່າທຽບຄ່າລົດທາງຝັ່ງລາວເຮົາ ຖືວ່າຍັງແພງຫຼາຍເນາະ. ອັນນີ້ຄູອໍກະເວົ້າຄວາມຈິງເນາະ. ແລ້ວກະທາງຝັ່ງໄທເພິ່ນກະອອກກົດເລີຍວ່າໄປນີ້ຮອດນີ້ຫັ້ນນະ ລາຄາເທົ່ານີ້ ຄືຄ່າລົດນີ້ແທັກຊີຈະບໍ່ມີການໂກງ ແລ້ວກະເຮົາຈະໄປໄດ້ ຊື້ຕົວລົດແລ້ວ ນີ້ຄືຕົວລົດ ເຮົາກະເອົາໄວ້ກ່ອນເນາະ ຖ້າເຮົາຊື້ແລ້ວເຮົາກະເອົາໄວ້ກ່ອນເດີ ຕົວລົດນະ. ແລ້ວກະເຮົາກະຢາກໃຫ້ໂຊເຟີລົດກະໄດ້ ແຕ່ວ່າຄູອໍຈະເກັບໄວ້ກ່ອນເນາະ ເພາະວ່າເຮົາຢາກໄປບ່ອນນີ້ບ່ອນນັ້ນເນາະ ເຮົາຈະໄດ້ມີຕົວລົດ ຫຼືວ່າເບີຂອງໂຊເຟີລົດ. ກະເຮົາກະຖ້າ ຊື້ຕົວແລ້ວເຮົາກະຖ້າກ່ອນເນາະ ຖ້າຜູ້ໂດຍສານຫຼາຍໆຄົນ ແລ້ວກະໄປພ້ອມກັນ ເຮົາຈະໄປພ້ອມກັນນີ້. ອັນນີ້ກະຄົນລາວ ເພິ່ນວ່າຈະໄປຊື້ຄຳໄທວ່າຊັ້ນ ຈະໄປຊື້ທອງ ກະພໍດີຂຶ້ນມານຳກັນ. ໃນລົດນີ້ມີສີ່ຄົນ ຄູອໍກະເອົາເບີເຈົ້າຂອງລົດໃຫ້ເນາະ ເພື່ອວ່າລາວໄປຊື້ເຄື່ອງແລ້ວ ລາວກະໂທຫາເຈົ້າຂອງລົດນີ້ມາຮັບ ຫຼືວ່າໂຊເຟີລົດມາຮັບເນາະ. ຄືເຮົາຊື້ປີ້ ຫຼືວ່າຊື້ຕົວລົດເນາະ ພາສາລາວເອີ້ນວ່າປີ້ລົດ. ເຮົາຊື້ຕົວລົດແລ້ວ ເຮົາຈະບໍ່ຈ່າຍເພີ່ມໃດອີກເລີຍເນາະ ມີແຕ່ວ່າໄປໃສ ໄປຊື້ເຄື່ອງຢູ່ໃສ ແລ້ວກະມີແຕ່ໂທຫາເຂົາມາຮັບ ແລ້ວກະເຂົາມາຮັບ ແລ້ວກະມາສົ່ງ. ຄູອໍປະທັບໃຈ ແລ້ວກະຖືກໃຈເນາະ ແລ້ວກະຄືປະທັບໃຈໃນການບໍລິການຂອງຄົນໄທ ຂອງຝັ່ງໄທເນາະ ເປັນລະບຽບເນາະ ແລ້ວກະຄືແບບເຮົາຈ່າຍເທື່ອດຽວເນາະ ແລ້ວກະຫຼາຍໆຢ່າງເນາະ ທີ່ຄູອໍປະທັບໃຈຫັ້ນນະ. ແລ້ວກະເວລາເຮົາມາໃຊ້ບໍລິການທາງຝັ່ງໄທນີ້ ຫຼາຍສິ່ງຫຼາຍຢ່າງທີ່ຄູອໍປະທັບໃຈນະ ບໍ່ວ່າແຕ່ເລື່ອງລົດເນາະ ເລື່ອງໃຊ້ບໍລິການ ບໍ່ວ່າຈະເປັນລົດແທັກຊີ ຫຼືວ່າລົດເມ ຫຼືວ່າຝັ່ງລາວເຮົາເອີ້ນວ່າລົດເມເນາະ ຝັ່ງໄທເຂົາເອີ້ນວ່າລົດທົວ ບໍ່ວ່າແຕ່ລົດທົວ ລົດອີ່ຫຍັງກະແລ້ວແຕ່ເນາະ ຖືວ່າເຮັດໃຫ້ເຮົາໝັ້ນໃຈ ເຮັດໃຫ້ເຮົາບໍ່ຄິດວ່າເຂົາຈະໂກງເຮົາຫັ້ນນະ. ເນາະ ຄືເຮັດໃຫ້ເຮົາມີຄວາມໜ້າເຊື່ອຖືເນາະ ເຂົາເຮັດໃຫ້ເຮົາເຊື່ອຖືເຂົາໄດ້ເນາະ. ຄືອັນນີ້ຄືການບໍລິການທາງຝັ່ງໄທ ແລ້ວກະອັນນີ້ເປັນການເດີນທາງເນາະ ແລ້ວກະເລື່ອງອາຫານການກິນ ບາດນີ້ເລື່ອງອາຫານການກິນກະຖືກຫຼັກອະນາໄມເນາະ ແບບສະອາດ ຄວາມ ຢາກບອກວ່າເນາະ ຄື ໂອ້ ປະທັບໃຈເນາະ ອາຫານໄທຄືແຊບເນາະ ມາລະກິນທຸກເທື່ອທີ່ມາເນາະ ແບບແຊບ ມາເທື່ອໃດກະກິນທຸກເທື່ອຫັ້ນນະ. ອັນນີ້ກະຄືເລື່ອງອາຫານການກິນ ແລ້ວກະເລື່ອງຊື້ເຄື່ອງຊື້ຂອງກະຄືກັນ ລາຄານີ້ເພິ່ນຈະມີປ້າຍຕິດເລີຍເນາະ ລາຄາຊື້ເຄື່ອງເພິ່ນຈະຕິດໄວ້ເລີຍເນາະ ແລ້ວກະໃຊ້ຄອມ ຫຼືວ່າປຣິນອອກມາເນາະ ລາຄາເຮົາຈະຈ່າຍຕາມນັ້ນ ແລ້ວກະເວລາໄປຊື້ເຄື່ອງເຮົາຕ້ອງໄດ້ຕໍ່ຄິວ ອັນນີ້ກະຄືເວລາໄປໂຮງໝໍ ໂຮງພະຍາບານ ຫຼືວ່າໄປຫຍັງກະແລ້ວແຕ່ເນາະ ຢູ່ຝັ່ງໄທ ຖ້າວ່າເຮົາໄປຊື້ເຄື່ອງຊື້ຂອງ ເຮົາຕ້ອງຕໍ່ຄິວເນາະ ອັນນີ້ເຮົາເປັນສິ່ງທີ່ເຮົາຄວນຮູ້ເນາະ ຄົນລາວເຮົາຄວນຮູ້ ຖ້າວ່າມາຝັ່ງໄທເນາະ ເພິ່ນມີລະບຽບມີວິໄນ ເພິ່ນຖືແທ້ໆເນາະ ແລ້ວກະໄປໃສມາໃສມີກ້ອງວົງຈອນປິດຫັ້ນນະທຸກຄົນເນາະ ເພິ່ນມີກ້ອງວົງຈອນ ຄືເຮັດໃຫ້ເຮົາໝັ້ນໃຈເນາະ ໃນຄວາມປອດໄພຂອງເຮົາເອງເນາະ. ເບິ່ງຖະໜົນຫົນທາງເຂົາເຈົ້ານະ ສ້າງດີແລ້ວ ເຂົາເຈົ້າກໍຍັງສ້າງ ຍັງຂະຫຍາຍໃຫ້ສະດວກສະບາຍອີກຫັ້ນນະທຸກຄົນ. ນີ້ຄູອໍມາເຫັນແລ້ວກະຄືປະທັບໃຈແຮງເນາະ ປະທັບໃຈອີ່ຫຼີ. ຖ້າວ່າເອົາໄປໄດ້ເນາະ ຄູອໍຢາກຂໍເອົາໄປໄວ້ຢູ່ບ້ານຈັກໜຶ່ງເສັ້ນເນາະ. ອັນນີ້ຖະໜົນຫົນທາງເນາະ ມາເທື່ອໃດປະທັບໃຈເທື່ອນັ້ນ ຝັ່ງໄທເນາະ ຄືບໍ່ເຫັນຂີ້ຝຸ່ນເລີຍເນາະ. ນີ້ຄືຄວາມປະທັບໃຈຂອງຊາວລາວຜູ້ໜຶ່ງເນາະ ທີ່ວ່າມາຝັ່ງໄທ ເຫັນຄວາມຈະເລີນຂອງປະເທດໄທ ເມືອງໄທ ຢາກມາເລົ່າຕໍ່ ແລ້ວກະຢາກມາຖອດຖອນບົດຮຽນ ຖ້າວ່າໄປຝັ່ງໄທເນາະ. ຄືທີ່ຜ່ານມາເນາະ ເຄີຍເຫັນຂ່າວມີຄົນລາວທີ່ວ່າຈະໄປເຮັດວຽກຢູ່ຕ່າງປະເທດ ແຕ່ດັນໄປລັກ ຫຼືວ່າພາສາໄທເອີ້ນວ່າຂະໂມຍເນາະ ໂທລະສັບຂອງຊາວຍີ່ປຸ່ນຫັ້ນນະ. ໂອ້ຍ ຄູອໍເຫັນຂ່າວນີ້ແລ້ວ ຄູອໍອາຍແທນເນາະ ຄິດໄດ້ແນວໃດໄປຂະໂມຍ ຫຼືວ່າໄປລັກໂທລະສັບເຂົາຢູ່ສະໜາມບິນໃດທຸກຄົນ ໄປລັກຂອງເຂົາຢູ່ສະໜາມບິນສຸວັນນະພູມບໍ ຖ້າຈື່ບໍ່ຜິດເນາະ ຂ່າວນີ້ຫັ້ນນະ. ຄື ໂອ້ໂຫ ຄູອໍນະອາຍແທນ ບອກເລີຍ ຝັ່ງໄທເພິ່ນມີກ້ອງວົງຈອນປິດທຸກບ່ອນ ເຖິງວ່າຈະບໍ່ມີຄົນຢູ່ ແຕ່ວ່າມີກ້ອງວົງຈອນປິດເນາະ. ນີ້ຄູອໍກໍມາຮອດໂຮງໝໍແລ້ວເນາະທຸກຄົນ ມາຮອດໂຮງໝໍ ແລ້ວກໍມາຍື່ນບັດ ຍື່ນໃບຕາມໝໍນັດໝໍສັ່ງເນາະ ແລ້ວກໍເຮົາກໍບໍລິການເອງໄດ໋ເນາະ ມາວັດຄວາມດັນເອງ ແລ້ວກໍມາຊັ່ງນ້ຳໜັກເອງເນາະທຸກຄົນ. ນີ້ອອກມາ ນ້ຳໜັກຂອງຄູອໍກະຢູ່ທີ່ 45 ໂລ ຖືວ່ານ້ຳໜັກຂຶ້ນແລ້ວເນາະ. ຕອນນັ້ນ ຕອນທີ່ວ່າຄຽດເນາະ ເປັນໂລກໄມເກຣນຕອນນັ້ນຫັ້ນ ຕອນສອນຟຣີບໍ່ໄດ້ບັນຈຸລັດ ໂອ້ ນ້ຳໜັກຫຼຸດ ນ້ຳໜັກຢູ່ທີ່ 41 42 ໂລ ຈາກນ້ຳໜັກ 47 48 ສູງສຸດ 49 ລົງມາ 41 42 ທຸກຄົນເບິ່ງ. ແລ້ວກະບາງມື້ກະກິນເຂົ້າ ບາງມື້ກໍບໍ່ກິນເຂົ້າເນາະ ຄວາມຄິດຫຼາຍ ຄິດແບບ ໂອ້ ເຮັດແນວໃດເຮົາຊິໄດ້ບັນຈຸລັດຖະກອນ ເຮັດແນວໃດຈະມີເງິນໃຊ້ກັບບ້ານ ເຮັດແນວໃດຈະມີເງິນກິນເຂົ້າຫັ້ນນະ. ໂອ້ ຕອນນັ້ນຄິດຫຼາຍ ກໍເລີຍປ່ວຍ ມີຄວາມຄຽດ ແລ້ວກະລົງກະເພາະ ເປັນໂລກກະເພາະ. ແລ້ວຄູອໍກໍມາໂຮງໝໍນີ້ກັບເພື່ອນມາເທື່ອໜຶ່ງເນາະ ປົວໂລກກະເພາະ ເກີດຈາກຄວາມຄຽດ ກໍມາໂຮງພະຍາບານນີ້ແຫຼະ ໄດ້ຢາກໍດີທຸກຄົນ. ນີ້ແຫຼະ ຄູອໍຈຶ່ງມາໂຮງພະຍາບານເນາະ ມາໂຮງໝໍໄທ ເພາະວ່າຄູອໍເຄີຍມາ ມາແລ້ວຄູອໍກັບມາອີກທຸກຄົນ. ຄູອໍມາ ໃຫ້ຈື່ໄວ້ເນາະທຸກຄົນ ຖ້າວ່າເຮົາມານະ ໂຮງພະຍາບານໄທ ເຮົາຕ້ອງເອົາໃບທີ່ວ່າໝໍນັດເນາະ ໝໍສັ່ງຫັ້ນນະ ເອົາ ອົາໃບໂຕນັ້ນໄປຍື່ນເນາະ, ເຮົາຈະບໍ່ເອົາພາສະປອດຍື່ນ. ມື້ກີ້ຄູອໍເອົາພາສະປອດໄປຍື່ນ ແລ້ວເຂົາກໍອອກໃບໃຫ້ຄູອໍໃໝ່ ເພາະວ່າຄູອໍເຄີຍມາຫຼາຍເທື່ອແລ້ວ. ໂຮງພະຍາບານນີ້ເຂົາກໍເລີຍອອກໃຫ້ຄູອໍຫັ້ນນະ. ແລ້ວກໍຄູອໍກໍກັບມາອີກຫັ້ນນະທຸກຄົນ. ຄືແບບມາຫຼາຍເທື່ອກໍຍັງ ບາງເທື່ອກໍຍັງມີຄວາມຜິດພາດຫັ້ນນະ ເພາະວ່າທາງຝັ່ງໄທເພິ່ນມີການພັດທະນາເນາະ ຫຼາຍສິ່ງຫຼາຍຢ່າງເຮັດໃຫ້ເຮົາບໍ່ຈື່ຫັ້ນນະເນາະ. ອັນນີ້ກໍເປັນຄວາມຜິດພາດຂອງເຮົາເອງເນາະ. ນີ້ໃບສັ່ງ ຫຼືວ່າໃບນັດເນາະ ກໍຈະເປັນປະມານນີ້ເນາະ. ຄູອໍກໍໄດ້ຢາມາແລ້ວ. ນີ້ຄືຄວາມປະທັບໃຈ ຄືໄດ້ຢາຫຼາຍໆ ແຕ່ວ່າຄ່າໃຊ້ຈ່າຍບໍ່ໄດ້ສູງທີ່ຄິດ ດັ່ງທີ່ເຮົາຄິດນະ. ຕອນທຳອິດຄູອໍຄິດຍາກວ່າຊິໄປໂຮງໝໍໄທ ຢ້ານເສຍເງິນຫຼາຍ ຈັ່ງຊີ້ຈັ່ງຊັ້ນຫັ້ນນະ. ຄູອໍກໍຄິດຫຼາຍໄດ໋ ກ່ອນຊິຕັດສິນໃຈມາ. ບາດມາແລ້ວ ໂອ້ ໄດ້ຢາບັກຫຼາຍໆ ແຕ່ວ່າຄ່າໃຊ້ຈ່າຍນີ້ຫຼັກຮ້ອຍເນາະ. ມາເທື່ອທຳອິດຄູອໍໄດ້ເສຍ 100 ປາຍບາດ, ມາເທື່ອນີ້ຄູອໍເສຍ 200 ປາຍບາດເນາະ. ນີ້ໄດ້ຢາມາແລ້ວເນາະທຸກຄົນ. ເປັນແນວໃດກໍຝາກເປັນກຳລັງໃຈໃຫ້ຄູອໍ ຄູສາວລາວບ້ານປ່າຄົນນີ້ໄດ້ເດີ. ຄູອໍມາວັນຈັນເນາະ ວັນທີ 17 ໝໍນັດ. ຄູອໍກໍຍັງບໍ່ໄດ້ຖອດເສື້ອຊ້ຳ ເພາະວ່າຟ້າວນັດໝໍເພິ່ນບ່າຍເນາະ ຕອນບ່າຍຄູອໍບໍ່ມີສອນ ກໍເລີຍນັດເຂົ້າຕອນບ່າຍ ເພາະວ່າມັນບໍ່ມີສອນ. ມາຖ້າລົດເນາະ ໂທຫາໂຊເຟີລົດທີ່ວ່າຄູອໍມານຳຫັ້ນນະ ໃຫ້ລາວມາຮັບເນາະ. ຄູອໍກໍມາຖ້າຢູ່ໜ້າໂຮງພະຍາບານນີ້ ແລ້ວກໍລາວກໍຊິມາຮັບຄູອໍເນາະ ກັບຄົວ. ແລ້ວກໍທີ່ຄູອໍປະທັບໃຈເນາະ ໂຮງພະຍາບານໄທຄືຮັບຢາແລ້ວກໍກິນດີເນາະ. ທ່ານໝໍເພິ່ນກໍເວົ້າມ່ວນໆເນາະ ຄືແບບບາງເທື່ອໄດ້ຈົນລືມວ່າຕົວເອງເຈັບຫຍັງຫັ້ນນະ. ອັນນີ້ກໍຂອບຄຸນເນາະ ພະຍາບານ ແລ້ວກໍທ່ານໝໍທາງຝັ່ງໄທທີ່ດູແລເບິ່ງແຍງຄູອໍ ແລ້ວກະຄົນລາວເນາະ ຫຼາຍໆຄົນທີ່ມາໃຊ້ບໍລິການໂຮງໝໍທາງຝັ່ງໄທ ຄືແບບຢາກຂອບຄຸນຂອບໃຈແທນຄົນລາວເນາະ ຫຼາຍໆຄົນທີ່ມາຮັກສາຢູ່ຝັ່ງໄທ ແລ້ວກະໄດ້ຮັບການຕ້ອນຮັບທີ່ດີແບບນີ້ຫັ້ນນະ. ຄູອໍປະທັບໃຈຊາບຊຶ້ງເລີຍ ຈົນນ້ຳຕາແບບໄຫຼຕອນໃດບໍ່ຮູ້ຫັ້ນນະ ຄືແບບເພິ່ນລົມນຳເຮົາດີໆຫັ້ນນະທຸກຄົນ. ແລ້ວກະຄູອໍກໍມາຫຼາຍເທື່ອເນາະ ໂຮງພະຍາບານ. ຕອນທີ່ວ່າແມ່ຄູອໍເກີດນ້ອງຊາຍຫຼ້າເນາະ ແມ່ຄູອໍກໍມາທຳໝັນຢູ່ຝັ່ງໄທເນາະ ມາທຳໝັນຢູ່ໂຮງໝໍທີ່ຄູອໍໄປນີ້ແຫຼະ. ແລ້ວກະຄູອໍເປັນໂລກກະເພາະ ຄູອໍກໍມາໂຮງພະຍາບານນີ້. ແຕ່ວ່າຕອນຄູອໍເປັນໂລກໄມເກຣນ ຄູອໍໄປຄລີນິກເນາະທຸກຄົນ. ອັນນີ້ກໍຈະເປັນບ່ອນທີ່ວ່າ ຫຼັງຈາກທີ່ຄູອໍອອກມາໂຮງໝໍເນາະ ຄູອໍກໍມາ ມັນຈະມີບ່ອນນັ່ງເນາະທຸກຄົນ ມານັ່ງຖ້າລົດ ເພາະວ່າໂຊເຟີເພິ່ນກໍໄປຮັບຫຼາຍຄົນເນາະ ຄົນລາວທີ່ວ່າມາຫັ້ນນະ. ຄູອໍກໍມານັ່ງຖ້າຢູ່ບ່ອນນີ້ເນາະ ເພິ່ນຈະມີສາລາໃຫ້ນັ່ງຖ້າ ແລ້ວຄູອໍກໍມາຖ້າຢູ່ນີ້ ແລ້ວກະຖ້າຈັກໜ້ອຍເພິ່ນກະຊິມາຮັບຄູອໍເນາະ. ຖ້າວ່າເຮົາຢາກໄປໂລຕັສ ຫຼືວ່າເຮົາຢາກໄປເຊເວັ່ນຫັ້ນນະ ເຮົາກະບອກເພິ່ນໃຫ້ເພິ່ນພາເຮົາໄປເນາະ. ຄູອໍກະໄປຊື້ເຄື່ອງແດ່ໜ້ອຍໜຶ່ງເນາະ ແລ້ວກະກໍໄດ້ກັບເນາະທຸກຄົນ ໄດ້ໄປຮັບຄູອໍແດ່ ແລ້ວກະມາຮັບສອງສາວທີ່ວ່າໄປຊື້ຄຳເນາະ ເພິ່ນຊື້ຄຳ ຊື້ຄຳໄທ ເພິ່ນວ່າຕິດໃຈຄຳໄທນະ ງາມໆ ວ່າຊັ້ນ. ຊື້ແລ້ວກະເຮົາໃຊ້ໄດ້ຫຼາຍປີ ເວລາໄປຂາຍລາຄາກະບໍ່ຕົກຫຼາຍ ເພິ່ນວ່າ ເພິ່ນປະທັບໃຈຄຳໄທວ່າຊັ້ນ ຫຼືວ່າພາສາໄທກໍເອີ້ນວ່າທອງເນາະ ທອງໄທ ທອງຄຳ. ນີ້ ຄູອໍກໍອະນຸຍາດເພິ່ນເນາະ ເພິ່ນກໍວ່າເບິ່ງໄດ້ເນາະ. ຄູອໍຂໍອະນຸຍາດເພິ່ນເບິ່ງເດ້. ຕອນທຳອິດເພິ່ນຕົວະຄູອໍວ່າ 1 ບາດ ຄູອໍວ່າຄູອໍບໍ່ເຊື່ອເນາະ 1 ບາດມັນຫຍັງໃຫຍ່ແທ້ໃຫຍ່ວ່າ. ອັນນີ້ 2 ບາດເນາະ ເພິ່ນວ່າດີໃຈເນາະທີ່ໄດ້ມາຊື້ ເພິ່ນຢູ່ຕ່າງຈັງຫວັດພຸ້ນໃດ໋ ມາຊື້ນະ ມາຊື້ເຄື່ອງຊື້ຂອງຢູ່ຝັ່ງໄທ ມັນບໍ່ໄດ້ຢູ່ຈັງຫວັດທີ່ຄູອໍຢູ່ໃດ໋ ເພິ່ນຢູ່ຕ່າງຈັງຫວັດອີກ ໄກຈາກຈັງຫວັດທີ່ຄູອໍຢູ່ເນາະ. ເພິ່ນຢູ່ຫຼວງນ້ຳທາພຸ້ນ ເພິ່ນຍັງມາຊື້ເຄື່ອງຢູ່ຝັ່ງໄທ ມາຊື້ທອງເນາະ. ນີ້ແຫຼະ ສິນຄ້າໄທນະ ຄົນລາວໃຫ້ເປັນອັນດັບໜຶ່ງເລີຍ ແບບຄົນລາວນິຍົມເນາະ ສິນຄ້າໄທຄືໄດ້ຄຸນນະພາບ. ຖ້າວ່າເຄື່ອງໄທນີ້ຄົນລາວຄືໃຫ້ຄ່າ ໃຫ້ຄວາມນິຍົມວ່າຊັ້ນຊະເນາະ. ເຮົາມາຮອດດ່ານທາງຝັ່ງລາວແລ້ວກະຝັ່ງໄທ ແລ້ວກະຂຶ້ນລົດເນາະ. ອັນນີ້ລົດທາງຝັ່ງໄທເນາະທຸກຄົນ. ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ຄູອໍເນາະ. ຮັບຊົມຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະທຸກຄົນ ເພື່ອເປັນກຳລັງໃຈໃນການເຮັດຄລິບ. ສາມາດຕຳໜິຕິຊົມຄູອໍໄດ້ເນາະທຸກຄົນ. ຝາກກົດໄລກົດແຊເນາະ ເປັນກຳລັງໃຈໃຫ້ຄູອໍແດ່ເນາະ. ອາກາດເປັນແນວໃດ ຢ່າລືມຄອມເມັນບອກຄູອໍແດ່. ເບິ່ງຢູ່ໃສ ຈັງຫວັດໃດເນາະ. ສຳລັບຄລິບນີ້ກໍຈະເປັນປະມານນີ້ເນາະ. ຄູອໍຂອບຄຸນໂຮງພະຍາບານໄທ ຂອບຄຸນທ່ານໝໍ ແລ້ວກະພະຍາບານໄທເນາະ ທີ່ຮັກສາ ທີ່ໃຫ້ຄຳແນະນຳໃຫ້ຄູອໍເນາະ. ຮູ້ສຶກວ່າໄດ້ຮັບຢາທາງຝັ່ງໄທ ແລ້ວກະອາການກະດີຂຶ້ນເນາະ. ເຖິງວ່າຍັງຈະບໍ່ຫາຍຂາດ ແຕ່ກະຮູ້ສຶກວ່າດີຂຶ້ນ. ໝໍນັດໃຫ້ຄູອໍມາໃຫ້ຄົບ 1 ປີເນາະທຸກຄົນ ໃຫ້ຄົບ 1 ປີ ເພື່ອວ່າອາການຂອງຄູອໍຈຶ່ງຈະຫາຍຂາດເນາະ. ເພາະວ່າຄູອໍເປັນໂລກແພນິກ ຫຼືວ່າໂລກຄຽດ ຄ້າຍກັບຊຶມເສົ້າເນາະ. ເພາະວ່າຄູອໍເຄີຍແບບສະສົມເນາະ ຄວາມຄຽດມາຫຼາຍຫັ້ນນະ ກໍເລີຍເກີດເປັນໂລກນີ້. ຄູອໍກໍບໍ່ຄິດບໍ່ຝັນວ່າຕົວເອງຈະມາຮອດຈຸດນີ້ຫັ້ນນະ. ແນວໃດກໍຂອບຄຸນຂອບໃຈທຸກໆກຳລັງໃຈເນາະ. ແນວໃດກໍຝາກທຸກຄົນກົດຕິດຕາມເນາະ ຕຳໜິຕິຊົມຄູອໍໄດ້ເນາະ. ຄູອໍກໍນັ່ງລົດກັບມາຝັ່ງລາວ. ມື້ນີ້ກໍນັກຮຽນຂອງຄູອໍກໍຖືກແຂ່ງກິລາເນາະ. ມື້ທີ່ຄູອໍກັບ ພໍດີນັກຮຽນຂອງຄູອໍກໍແຂ່ງກິລາ ຄູອໍກໍທັນໄດ້ໄລຟ໌ສົດຢູ່ເນາະ. ຄູອໍກໍມາຮອດບ່ອນຝາກລົດ ເຂົາເຈົ້າຈົນເອົາລົດຄູອໍເຂົ້າໄປໃນເນາະ. ມາຮອດແລງໂພດເນາະ ເພາະວ່າຄູອໍມາຕອນບ່າຍເນາະທຸກຄົນ. ຄູອໍກໍໄດ້ມາຮອດຝັ່ງລາວແລ້ວ ມາຮອດຄ່ຳເນາະ ແລງແລ້ວຈຶ່ງມາຮອດ. ສອງສາວຫັ້ນຍັງບໍ່ທັນ ບໍ່ໄດ້ກັບແຂວງ ແລະ ບໍ່ໄດ້ກັບຮອດບ້ານເນາະ. ໄດ້ຍິນວ່າຊິມານອນຢູ່ໃນເມືອງ ແລ້ວຕື່ນເຊົ້າມາແລ້ວຈຶ່ງຈະກັບບ້ານວ່າຊັ້ນ. ຕາເວັນຈົນບໍ່ເຫັນເລີຍເນາະ. ເວລາມາຝາກລົດເນາະ ຄູອໍຈະບໍ່ໃຫ້ເງິນເທື່ອເນາະ, ຖ້າມາເອົາລົດແລ້ວຈຶ່ງເອົາເງິນໃຫ້. ຄູອໍມາວັນທີ 17 ເນາະ, ໝໍນັດວັນທີ 17 ຄູອໍມາຕອນແລງ ແລ້ວກະໝໍນັດອີກເທື່ອໜຶ່ງກະເດືອນ 4 ເນາະ. ສຳລັບຄລິບນີ້ຄູອໍກໍຈະຈົບຄລິບໄວ້ສ່ຳນີ້ກ່ອນ, ພົບກັນຄລິບໜ້າ. ສຳລັບຄລິບນີ້ຄູອໍຕ້ອງກ່າວຄຳວ່າສະບາຍດີ, ພົບກັນຄລິບໜ້າ, ບາຍບາຍ.